ສະບາຍດີ FC ໝົດທຸກຜູ້ທຸກຄົນ ມາພໍ້ກັບບ່າວເອນ້ອຍ ແກ້ວວິໄສ ອີກຄືເກົ່າເດີພີ່ນ້ອງເດີ. ມາພໍ້ຢູ່ພີ້ແຫຼະ ຂ້ອຍມາເຈາະເບິ່ງນ້ອງອອນຢູ່ເຮືອນມື້ນີ້ ແຕ່ວ່າໃຜຢູ່ນຳເພິ່ນເນາະ ແຕ່ວ່າດົນແລ້ວບໍ່ໄດ້ມາຢ້ຽມມາຄອຍເບິ່ງເພິ່ນ. ມື້ນີ້ຖືວ່າບ່າວແອກໍໄດ້ມາຢ້ຽມມາຄອຍເບິ່ງນາງອອນເພິ່ນ ຢູ່ຜູ້ດຽວເພິ່ນບໍ່ ຫຼືວ່າມີຜູ້ຢູ່ນຳເພິ່ນ. ໄປ FC ທຸກຄົນ ໄປ ຂຶ້ນໄປເບິ່ງເພິ່ນຢູ່ເທິງເຮືອນ. ກະບ່າວແອກະໄດ້ນີ້ແຫຼະ ມາຝາກມາຕ້ອນເພິ່ນ ເພາະວ່າ FC ເພິ່ນນັ້ນແຫຼະໃຫ້ຊື້ ມີຊື້ອັນຂະໜົມມາຝາກເພິ່ນວ່າຊັ້ນ ບ່າວແອກໍເລີຍໄດ້ຂອງຝາກຂອງຕ້ອນມາຝາກເພິ່ນແດ່ມື້ນີ້. ໄປ FC ໄປ ຂຶ້ນເທິງເຮືອນ ຂຶ້ນໄປເບິ່ງເພິ່ນ. ນີ້ມາຮອດເຮືອນຮອດຊານເພິ່ນແລ້ວໄດ໋ FC ທຸກຄົນເອີຍ ກະຄົບເພິ່ນຢູ່. ນີ້ຮອດອັນນາງລີ ແລ້ວກະນາງອອນ ນາງລົດແລ້ວບາດນີ້ ຮອດແລ້ວ. ສະບາຍດີອັນ FC ແດ່ລູກ. ສະບາຍດີ FC. ໂດຍ ນາງລົດເດ້ ສະບາຍດີໄດ້ແລ້ວບໍ່? ຍົກມືເບິ່ງດູ. ແຕ່ວ່າອັນນາງລົດຜູ້ເສື້ອດຳນີ້ຫັ້ນ ເພິ່ນເປັນຄົນໃບ້ເດີ FC ທຸກຄົນເດີ ຄົນກຶກ ແລະເພິ່ນນັ້ນເວົ້າບໍ່ໄດ້ ໄດ້ແຕ່ຍໍມື. ແລ້ວກະນາງອອນນີ້ຫັ້ນ ເພິ່ນກະເສຍອົງຄະ ແຕ່ເພິ່ນກະເວົ້າໄດ້ ແຕ່ວ່າຍໍມືບໍ່ໄດ້ ມືຕີນເນາະ ເພິ່ນກະຍ່າງບໍ່ໄດ້ເດ້ ວ່າຂໍໂທດຂໍອະໄພນຳ FC ທຸກຄົນ. ແຕ່ວ່າມືເພິ່ນກະຈັບຫຍັງບໍ່ໄດ້ເດ້ FC ທຸກຄົນເດ້. ອັນຂ້ອຍດົນແລ້ວເນາະ ບໍ່ໄດ້ມາຢ້ຽມຢາມຖາມຂ່າວ ຂ້ອຍກະໄດ້ມາຢ້ຽມຢາມຖາມຂ່າວເບິ່ງນີ້ແຫຼະ. ຖືວ່າມື້ນີ້ກະມີນາງລີ ນາງລົດຄືເກົ່າເນາະ ຢູ່ນຳເຈົ້າເນາະ. ໂດຍ. ເຂົ້າເຊົ້າໄດ້ກິນແລ້ວບໍ່ມື້ນີ້? ກິນແລ້ວ. ກິນກັບຫຍັງ? ໄດ້ອາຫານຢູ່ບໍ່? ກິນແກງເຫັດເຜືອກ. ໂດຍ ໂດຍ. ເປັນຈັ່ງໃດອັນພໍ່ເດ້ຊະ ແລ້ວວຽກແລ້ວການໝົດແລ້ວບໍ່? ຢູ່ ໂດຍ ໄຮ່ຢູ່ນາເພິ່ນ ແລ້ວ. ແຕ່ວ່າເພິ່ນນອນປະຈຳຢູ່ພຸ້ນບໍ? ມື້ຄືນເຂົ້ານອນບ້ານ. ມື້ຄືນນີ້ເຂົ້າມານອນບ້ານ. ໂດຍ. ຫຍັບເຂົ້າໄປອີກລູກ ມັນບໍ່ເຫັນເຂົ້າໃນກ້ອງ. ຫຍັບເຂົ້າໄປອີກຈັກໜ້ອຍ. ມື້ນອນມື້ບໍ່ ມື້ນອນມື້ບໍ່. ໂດຍ. ມື້ໃດນ້ຳຂຶ້ນແລ້ວກໍບໍ່ໄດ້ມາ. ນີ້ແຫຼະ ຂ້ອຍກໍໄດ້ດົນແລ້ວບໍ່ໄດ້ມາ ມື້ນີ້ກໍເລີຍມາ ກໍໄດ້ຄວາມແນະນຳຈາກ FC ເຂົາເຈົ້ານີ້ແຫຼະ. ຂ້ອຍໄປໃນຄົວນັ້ນມື້ນັ້ນ ໄປຖ່າຍຢູ່ໃນອັນຄົວຫ້ວຍພະນອມຫັ້ນແຫຼະ ກໍເລີຍເຂົາເຈົ້າມາແຕ່ສະຫວັນ ກໍລືມຖາມຊື່ເພິ່ນ ເພິ່ນວ່າ ແມ່ນບໍ່ ເຈົ້ານີ້ເປັນອ້າຍແອນ້ອຍ ວ່າ ແມ່ນ ວ່າຊັ້ນ. ຂ້ອຍເຫັນເຈົ້າຖ່າຍຄລິບອັນນາງອັນຜູ້ເສຍອົງຄະນັ້ນຫັ້ນ ຂ້ອຍເບິ່ງລາວອີ່ຫຼີໄດ໋ວ່າ ເບິ່ງຈົນສຸດຄລິບ ລາວວ່າ ແລ້ວຂ້ອຍຕິດຕາມເບິ່ງຢູ່ ລາວວ່າ ແຕ່ຂ້ອຍກໍເປັນຕາອີ່ດູສົງສານວ່າຊັ້ນ ແລ້ວກໍເພິ່ນເອົາເງິນໃຫ້ຂ້ອຍ ວ່າຊື້ມີຊື້ຂະໜົມໄປຝາກລາວແດ່ເດີວ່າຊັ້ນ. ຂ້ອຍກໍເລີຍອັນເອົາມາຝາກເຈົ້າມື້ນີ້ ແຕ່ວ່າເພິ່ນເອົາເງິນໃຫ້ 100,000 100,000 ແລ້ວຂ້ອຍກໍບໍ່ໄດ້ຊື້ໝົດດອກນີ້ເດ້ນີ້ ຂ້ອຍກໍໄດ້ຊື້ນີ້ແຫຼະນີ້. ຂ້ອຍຊິໄດ້ມາມອບໃຫ້ນີ້ ນີ້ເດີນີ້. ນີ້ ຕັ້ງຢູ່ນີ້ໃຫ້ FC ເຫັນ. ຂອບໃຈຫຼາຍໆເດີ. ຄັບເດີ ຈັກໃຊ້ ຂ້ອຍກໍບໍ່ໄດ້ຊື້ໝົດໃດ ເອົາໄວ້ໃຫ້ພວກເຈົ້າຊື້ບັດແດ່ ຈັກໃຊ້ເລີຍ. ຍັງເຫຼືອຢູ່ 60,000 ກີບ. ໂດຍ. ຂ້ອຍຊື້ຫັ້ນໝົດ 40,000 ແລ້ວຂ້ອຍຊິໄດ້ມອບໃຫ້ທາງອັນນາງລີເນາະ ເປັນຜູ້ຮັບເອົາເນາະ. ໂດຍ. ແລ້ວກະຍໍມືວ່າ ຂອບບຸນຂອບຄຸນອັນທາງອັນ FC ແດ່ລູກ ເວົ້າເປັນບໍ່? ນົບໂລດເອີຍ ຊິເວົ້າ. ເວົ້າເບິ່ງດູອັນ ຂອບຄຸນ ຂອບຄຸນເດີ FC ຜູ້ທີ່ ຜູ້ທີ່ຊ່ອຍເຫຼືອ ຜູ້ທີ່ໃຫ້ອາຍຸໝັ້ນຂວັນຍືນຊັ້ນດອກ. ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ມີ. ເວົ້າໄປລູກ ໃຫ້ມີແຕ່ຄວາມສຸກກາຍ ຄວາມສະບາຍໃຈນະດອກ. ໃຫ້ຢູ່ດີມີແຮງເດີ ໃຫ້ເງິນໄຫຼນອງທອງໄຫຼມາ ເງິນໂດລາໄຫຼເຂົ້າໝົດເດີ FC ໝົດທຸກຜູ້ທຸກຄົນ ສາທຸ ຊັ້ນດອກ. ຫຼານກໍເວົ້າບໍ່ເປັນປານໃດ. ໂດຍ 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 ຄືວ່າແຫຼະ ອັນນາງອອນເພິ່ນກໍເວົ້າບໍ່ຢາກຊັດເຈນປານໃດ. ລືມເລີຍ ລືມຄວາມເວົ້າແຫຼະ ດົນແລ້ວຈັ່ງມາຫາເພິ່ນເທື່ອໜຶ່ງ. ແລ້ວກະຈັບຍໍຂຶ້ນໃຫ້ເບິ່ງເດີ ອັນນາງລີ ນີ້ ນີ້ຂອງຝາກເດີ ນີ້ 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 ຍໍໃຫ້ເພິ່ນເບິ່ງດູຫາ. ຂອງຝາກກໍມາຮອດແລ້ວ. ເອີ ຂອງຝາກມາຮອດແລ້ວຊັ້ນດອກ. ໄດ້ຮອດມາເຖິງໝົດແລ້ວຈ້າ. ແລ້ວກະມີເງິນແດ່ເນາະ ແລ້ວກະທັງມີ ແລ້ວກະທັງອັນຂະໜົມ ຂ້ອຍກໍໄດ້ເອົາມາຮອດມາເຖິງເພິ່ນແລ້ວເດີ FC ທຸກຄົນເດີ. ອັນໂຕທີ່ FC ຝາກເງິນມາໃຫ້ຊື້ຂະໜົມຊື້ໝີ່ມາໃຫ້ນາງອອນນັ້ນແຫຼະ ຂ້ອຍກໍໄດ້ມາຮອດເຮືອນເຖິງຊານເພິ່ນແລ້ວ ຂ້ອຍກໍໄດ້ມາມອບມາໝາຍໃຫ້ເພິ່ນແລ້ວບາດນີ້. ຖ້າວ່າ FC ເຮົາຄົນໃດເນາະ ຖ້າໄດ້ເບິ່ງຄລິບນີ້ກໍອີ່ດູສົງສານຄືນາງອອນນີ້ເນາະ ແລ້ວກໍຢາກຊ່ອຍເຫຼືອ ຫຼືວ່າຢາກສະໜັບສະໜູນເພິ່ນກໍໄດ້ ບໍ່ເປັນຫຍັງເດີ FC ທຸກຄົນເດີ. ນີ້ແຫຼະ ຖືວ່າ ຄືບ່າວແອນ້ອຍນີ້ກໍມາເປັນສະພານບຸນຕາງໜ້າ FC ເຮົາທຸກຄົນນັ້ນລະ. ແຕ່ມື້ນີ້ກໍມີນາງອອນ ແລ້ວກະນາງລົດ ແລ້ວກະນາງລີ ເພິ່ນກະບໍ່ໄດ້ໄປໃສ ເພິ່ນກະຢູ່ເຮືອນອີກຄືເກົ່າມື້ນີ້ ເພາະວ່າຢູ່ດູແລນາງອອນນີ້ແຫຼະເນາະ. ເພາະວ່ານາງອອນນີ້ເພິ່ນກະລຸກບໍ່ໄດ້ ໄປບໍ່ເປັນ ໄດ້ແຕ່ກະທາດກະເທືອໄປນັ້ນແຫຼະ FC ທຸກຄົນເດ້. ຊິໄປເອົາເຂົ້າມາກິນກະຍາກຫັ້ນນະ ບໍ່ໄດ້ ແລ້ວກໍເລີຍວ່າໃຫ້ນາງລົດນີ້ ນາງລົດນີ້ກໍເປັນຄົນໃບ້ຄົນກືກ ທໍ່ນາງລີນີ້ແຫຼະ ນາງລີກໍອັນນ່າ ເປັນອັນຕຸ່ມໃນກະໂພກກະບັກໃຫຍ່ໄດ໋ FC ທຸກຄົນເດ້. ໂຍກແດ່ແລ້ວບໍ່ລູກ ດຽວນີ້ນະ? ຍັງຄືເກົ່າ. ຖືວ່າມັນບໍ່ໄດ້ນ້ອຍເດ້ FC ທຸກຄົນເດ້ ຢູ່ໃນກະໂພກມັນກໍດີ ເພິ່ນກໍດີ ແຕ່ວ່າບໍ່ໄດ້ເຈັບບໍ່ລູກ ດຽວນີ້? ບໍ່ໄດ້ເຈັບ. ກໍທຳມະດາຢູ່ເນາະ. ກໍໝົດສຸດແລ້ວກໍເຈັບ. ໂດຍ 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 ນີ້ແຫຼະ ຂ້ອຍກໍຢາກມາ ກໍຍ້ອນຄວາມຄິດເປັນຫ່ວງເປັນໃຍນຳ ແລ້ວກໍທັງໄດ້ຂອງຝາກຂອງຕ້ອນມາຝາກເຈົ້າຈາກ FC ນີ້ແຫຼະ ຈັ່ງມາຫາພວກເຈົ້າ ເພາະວ່າຂ້ອຍກໍດົນແລະເຫິງແລ້ວບໍ່ໄດ້ເຂົ້າມາ ບໍ່ແມ່ນຕັ້ງແຕ່ເດືອນຫຼັງພຸ້ນບໍ ຂ້ອຍເຂົ້າມາຫາພວກເຈົ້າເນາະ. ຈົນອັນນີ້ກໍຄັນບໍ່ໄດ້ອັນເງິນ FC ເຂົາໃຫ້ຊື້ຂອງຝາກມາໃຫ້ພວກເຈົ້າ ກໍຊິຢ້ານຍັງບໍ່ທັນໄດ້ເຂົ້າມາຫາພວກເຈົ້າຊ້ຳນີ້. ຂ້ອຍກໍວຽກຂະໜາດນີ້ ນີ້ພາລະກິດຫຼາຍຄືເວົ້າແຫຼະ ຂ້ອຍກໍດີ ຂ້ອຍກໍເລີຍວ່າໄດ້ໂຕນີ້ມາແລ້ວກໍຕັ້ງມາຢ້ຽມມາຄອຍພວກເຈົ້າເລີຍ. ຖືວ່າວຽກການສັນດອນຢູ່ໄຮ່ຢູ່ນາກໍຄືພໍ່ເຈົ້າກໍແລ້ວໝົດແລ້ວເນາະ ດຳໄຮ່ດຳນາກໍດີ ຄືວ່າແລ້ວ ດຳນາກໍດຳນາຫຼ້າເນາະ ບໍ່ມີຜູ້ເຮັດກໍບໍ່ແມ່ນຫາກໍແລ້ວຫວ່າງແປດເກົ້າມື້ຄືຫຼັງນີ້ບໍ? ແມ່ນ. ຈົນນ້ຳແກ່ງຂຶ້ນມາຖ້ວມມາສອງເທື່ອແລ້ວເນາະ. ແລ້ວ ນ້ຳຂຶ້ນ. ໂດຍ ໂດຍ ອັນເພິ່ນນອນປະຈຳຢູ່ແຕ່ນາບໍ ຫຼືວ່າເພິ່ນກໍເຂົ້າມາບ້ານ? ນອນມື້ບໍ່. ຝົນຕົກແຮງກໍບໍ່ໄດ້ເຂົ້າ. ອັນເຈົ້າຜູ້ເປັນລູກນີ້ຫັ້ນກະຄິດເປັນຫ່ວງນຳຢູ່ບໍ່ເພິ່ນ? ໂດຍ ກໍຄິດຢູ່ເນາະ. ຄິດເປັນຫ່ວງນຳພໍ່ແຫຼະເນາະ. ໂດຍ. ແຕ່ວ່າຂ້ອຍມີແຕ່ຢາກບອກເຈົ້າແນວນີ້ ຄືວ່າວຽກລາວກໍແລ້ວແລ້ວເນາະ ກໍບໍ່ຢາກໃຫ້ຄິດເປັນຫ່ວງນຳຫຼາຍຄືພໍ່ເຈົ້າຫັ້ນ ເພາະວ່າລາວບໍ່ເປັນຄົນອັນແຂ້ງຊາຂາເກິ່ງ ລາວເປັນຄົນບໍ່ໄດ້ເປັນຫຍັງເດ້ ສົມບູນ. ແຕ່ຂ້ອຍຢາກໃຫ້ເຈົ້າຫັ້ນຄິດເປັນຫ່ວງໂຕເອງຫັ້ນ ໄປມາກະຍາກກະຊາຢູ່ ຊິໄປເອົາເຂົ້າມາກິນກະຍັງຍາກຢູ່ຫັ້ນນະ. ຂໍແລ້ວໃຫ້ຄິດໃສ່ໂຕເອງຫັ້ນ ຮັກສາຊີວິດເຈົ້າເອງຫັ້ນແຫຼະ. ແຕ່ວ່າພໍ່ກະບໍ່ແມ່ນບໍ່ໃຫ້ຄິດເປັນຫ່ວງ ລາວກະຄິດຢູ່ ແຕ່ວ່າບໍ່ໃຫ້ຄິດຫຼາຍ ຕົ້ນຕໍລະໃຫ້ຄິດນຳເຈົ້າເອງຫັ້ນແຫຼະ ຮັກສາໂຕເອງຫັ້ນແຫຼະ. ອັນຄືນາງລີກະເບິ່ງແຍງກັນນີ້ແຫຼະເດີລູກເດີ ຈັ່ງໃດທຸກຮ່ວມໜ້າກຳພ້າຮ່ວມກັນ. ຄືນາງລີນີ້ກະແມ່ກະໄດ້ສູນເສຍໄປ ຄືນາງອັນອອນນີ້ກະແມ່ກະສູນເສຍໄປ ກະຖືວ່ານາງອອນນີ້ເປັນອັນນ້າສາວຂອງນາງລີ ແລະກະນາງລົດ ກະຢູ່ນຳກັນນີ້ແຫຼະ. ຈັກເຮັດໃດ ຂ້ອຍກະດົນໆຈັ່ງໄດ້ມາຢ້ຽມມາຄອຍນີ້ແຫຼະ ຄືແນວນີ້ແຫຼະ. ມີແຕ່ອັນນາງອັນນັ້ນເດ້ສະ ນາງລອຍໄດ້ໄປໃສແລ້ວ? ເພິ່ນໄປເສຍຄ່າ ເອີ ເສຍຄ່າໄຟ ເສຍຄ່າໄຟ. ເອີ ໃຫ້ນາງລົດຍົວະເອົາເບິ່ງດູ ກໍຢາກມີອັນສຽງເດັກນ້ອຍໄຫ້ແດ່ເດີ ຈັກໜ້ອຍ ລົບກວນແດ່ ຂໍໂທດຂໍອະໄພນຳ FC ທຸກຄົນຫຼາຍໆ. ມີຫຼານນ້ອຍ ເອີ ເພາະວ່າມີຫຼານນ້ອຍເດ້ຢູ່ນຳນີ້. ບໍ່ ມັນເອົາລົງພຸ້ນໜ້ອຍ. ອັນແຕ່ລະມື້ນັ້ນ ພາກັນຫາຫຍັງກິນບໍ່ ນາງອອນ? ຫາຫົວກະປູເພິ່ນວ່າ. ອັນຜູ້ໃດເປັນຜູ້ໄປຫາຊອກ? ເຂົາຜູ້ນາເອົາມາໃຫ້. ໂດຍ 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 ເຂົາເຈົ້າເອົາມາໃຫ້ເນາະ ເອົາມາໃຫ້ແລ້ວກະ ຜູ້ໃດອັນເຮັດສູ່ເຈົ້າກິນນະ ໃຜ ນາງລົດນີ້ບໍ? ກະເບິ່ງກັນໄປນີ້ແຫຼະ ໄດ້ຫຍັງກະກິນລູກເອີຍ. ໂດຍ. ຊ່ວງນີ້ບັດຝົນຕົກລິນ ຫາຫຍັງກະຍາກ. ລາງມື້ກະບໍ່ມີ. ລາງມື້ກະບໍ່ມີ. ໂດຍ. ອັນນີ້ເດ້ຊັ້ນ ເປັນເຂົ້ານ້ຳຈ້ຳປານີ້ເດ້ຊັ້ນ ກິນຢູ່ໃສດຽວນີ້ ຊື້ບໍ່ ຫຼືວ່າເຮັດຈັ່ງໃດ ເຂົ້າເອງຍັງຢູ່ບໍ່? ໂອ້ ອັນນີ້ກະຊິໄດ້ຊື້ແຫຼະ ໝົດແລ້ວ. ໝົດແລ້ວເນາະ. ໂດຍ. ນີ້ແຫຼະຄືນາງອັນດີນີ້ ທີ່ຂ້ອຍກໍມາເຫັນຍາມໃດກໍເປັນຕາເອັນດູສົງສານ ເວົ້ານຳກໍນ້ຳຕາຄຸນຳ ຄືນາງດີນີ້ແຫຼະນີ້ ຜູ້ຢູ່ຊົນນີ້. ມີແຕ່ທຳໃຈສູ້ໆເດີລູກເດີ. ພາກັນຢູ່ນຳກັນນີ້ແຫຼະ. ນ້າບ່າວກໍດົນໆຈັ່ງຊິມາຢ້ຽມມາຄອຍ ບາງເທື່ອໄດ້ຂອງຝາກຈາກ FC ອີກ ກໍຈັ່ງຊິເອົາມາໃຫ້ອີກ. ຂ້ອຍກໍຄິດເປັນຫ່ວງເປັນໃຍນຳພວກເຈົ້າຢູ່ດອກ. ອັນນີ້ໄດ້ສະ ເຂົ້າມື້ໃດບານນີ້? ເຂົ້າໄດ້ດົນແລ້ວ. ຊ່າງເພິ່ນຢູ່ໃສເອົາມາເຂົ້າໃຫ້ນີ້? ເຂົ້າບ່າວຕຽງ ບ່າວລີ. ອັນເຂົ້າບານນີ້ແມ່ນຖືວ່າບ່າວລີ ບ່າວຕຽງບໍ່ມາເຂົ້າເອງບໍ່? ບໍ່ ຈ້າງເຂົາ. ຈ້າງຊ່າງ ຊ່າງໃສມາເຮັດໃຫ້ລູກ? ຄົນໃນບ້ານນີ້. ຄົນໃນບ້ານເຮົານີ້? ແມ່ນ ໃນບ້ານເອງ. ຫຼາຍເທົ່າໃດຫັ້ນ ຈ້າງຊ່າງມາເຮັດໃຫ້ນີ້? ລືມແລ້ວ 7 ລ້ານປາຍ. ເບິ່ງໃຫ້ FC ເຫັນອັນນີ້ກ່ອນເດີ. ມາບັດນີ້ຫັ້ນ ບ້ານເຮືອນເພິ່ນກໍເຂົ້າແລ້ວໄດ້ ອັນ FC ທຸກຄົນໄດ້ນີ້ນະນີ້ ກະບ້ານນີ້ກໍໄດ້ຈາກເຂົາບ່າວລີ ບ່າວຕຽງເນາະ ກໍຂອບບຸນຂອບຄຸນນຳເຂົາບ່າວລີ ບ່າວຕຽງເດີ ທີ່ໄດ້ຍ້ອນ ຖືວ່າໄດ້ມາເບິ່ງມາແຍງຄອບຄົວນາງດີ ແລະກໍນາງອອນທີ່ເສຍອົງຄະເນາະ ກະຂໍໃຫ້ອາຍຸໝັ້ນຂວັນຍືນເດີ ບ່າວລີເດີ ເດີ ບ່າວຕຽງເດີ. ນີ້ແຫຼະ ຖືວ່າແປ້ນນີ້ກໍແມ່ນຂອງເຂົາບ່າວຕຽງເດ້ເນາະ ເອົາມາໃຫ້ເນາະ. ໂອ້ ກໍໄດ້ ຖືວ່າເພິ່ນປະມູນໝົດເນາະ ໃນແປ້ນໃນເຮືອນນີ້ ພໍດີພໍໝົດເນາະ. ພໍດີພໍເລີຍ. ໂດຍ ໂດຍ ໂດຍ. ແປ້ນເອງບໍ່ໄດ້ໃຊ້ຈັກລີເລີຍ. ມື້ນີ້ຫັ້ນພາດຽວກິນແລ້ວເນາະ ລູກເຂົ້າເນາະ ຍັງແຕ່ຕອນທ່ຽງບາດນີ້ເນາະ. ໂດຍ. ກໍແນວນັ້ນແຫຼະ ມີແຕ່ຂ້ອຍກໍມາແນະນຳນຳພວກເຈົ້ານີ້ແຫຼະ ແນວໃດສິ່ງທີ່ເຮົາບໍ່ມີເນາະ ເປັນອາຫານການກິນ ກະເຫັນເຂົາເຈົ້າມາເລາະຂາຍ ກະພໍຊື້ກະຊື້ເອົາລູກເອີຍ ເປັນນັ້ນປູເປັນປານະ. ຄືນາງດີເດຊັ້ນ ບໍ່ໄດ້ອອກໄປຢູ່ນຳມັນພໍ່ບໍ່? ເຂົ້າມາແຕ່ດົນແລ້ວ ມາຢູ່ໃນເຮືອນນີ້. ເພິ່ນບໍ່ໄດ້ອອກໄປ. ເພິ່ນຢູ່ໃນເຮືອນນີ້ ດຽວນີ້ ແຕ່ເກົ່າຄືເຫັນເພິ່ນອອກນານຳພໍ່ເພິ່ນຢູ່ເນາະ. ແຕ່ຄາວຝົນຕົກມັນບໍ່ໄດ້ອອກ. ຝົນຕົກລິນນີ້ແຫຼະ ເພິ່ນຢູ່ເຮືອນເນາະ. ໂອ້ ເຂົ້າກິນກໍໝົດແລ້ວເນາະ. ໂດຍ. ອັນພໍ່ເຈົ້າຫັ້ນເຊີບໍ່ໄດ້ມານອນຢູ່ເຮືອນແລ້ວເນາະ ນອນຢູ່ແຕ່ນາຕະຫຼອດແລ້ວເນາະລາວເນາະ. ບາງມື້ກໍນອນ ບາງມື້ກໍບໍ່ໄດ້ນອນ. ອັນພວກເຈົ້າມາຢູ່ເຮືອນຫຼັງນີ້ແຕ່ເຫິງແລ້ວບໍ່? ໂດຍ. ກໍແຕ່ແອ້ມແປ້ນນີ້ແລ້ວ ແລ້ວກໍມາຢູ່ນີ້ເລີຍບໍ່? ແມ່ນ. ເຮືອນຫຼັງເກົ່າ ຕົ້ນຫຼັງໃຫຍ່ນັ້ນ ນັ້ນ ມີແຕ່ຈຸອັນອ້າຍບໍ່ຢູ່? ອ້າຍສອງຄົນ. ພໍ່ກໍມາກໍນອນກັບພໍ່. ໂດຍ ໂດຍ ໂດຍ. ນີ້ແຫຼະ FC ທຸກຄົນເລີຍ ຂ້ອຍກໍໄດ້ພາ FC ມາຢ້ຽມມາຄອຍເບິ່ງເຂົານາງລີກັບນາງອອນນີ້ແຫຼະ ກໍຍ້ອນຄິດເປັນຫ່ວງເປັນໃຍນຳເພິ່ນ ກໍດົນໆກໍມານີ້ແຫຼະ ມາກໍສະພາບການກໍແນວນີ້ແຫຼະ ພາກັນຢູ່ກັນກິນແນວນີ້ແຫຼະ ລາງເທື່ອກໍບໍ່ມີເລີຍອາຫານການກິນກັນເນາະ. ພາກັນກິນຈ້ຳແຈ່ວ ຄືເພິ່ນວ່ານັ້ນແຫຼະ. ບໍ່ມີເງິນ. ບາງມື້ກະຂາດບໍ່ ອອນກິນນະ? ຂາດ. ບາງມື້ກະໄດ້ກິນເນາະ ບາງມື້ກະບໍ່ໄດ້ກິນຫັ້ນແຫຼະເນາະ. ແມ່ນ. ມີແຕ່ພາກັນສູ້ແຫຼະລູກເອີຍ ສູ້ຢ່າງດຽວ. ມີແຕ່ຄືເຈົ້າກະໃຫ້ຄິດເປັນຫ່ວງເປັນໃຍນຳແຕ່ຊີວິດໂຕເອງຫັ້ນແຫຼະ. ໂດຍ. ແນວໃດເຮົາ ອັນບໍ່ໃຫ້ຄິດຫຼາຍ ອັນວ່າ ໂອ້ ພໍ່ນີ້ເຮັດວຽກທຸກແນວນັ້ນແນວນີ້ ແລ້ວກະບໍ່ຕ້ອງຄິດຫຼາຍແນວນັ້ນນະ. ຄິດໄປຫຼາຍແນວນັ້ນ ຈັກໜ້ອຍຊິພາໃຫ້ເຮົານີ້ ເອົາພະຍາດພະເຍົາເຂົ້າມາ ແລ້ວຈັກໜ້ອຍເປັນເຈັບເປັນໄຂ້ເດ້ລູກເອີຍ. ມີແຕ່ເຮົາມີຫຍັງກະພາກັນຢູ່ກັນກິນນີ້ແຫຼະ ກະບໍ່ໃຫ້ຊຸກໃຫ້ເຊື່ອງກັນແຫຼະເຮີ້ຍ. ໄດ້ຫຍັງກະແບ່ງປັນກັນກິນເດີ ໃນສອງສາມເອື້ອຍນ້ອງພວກເຈົ້າຢູ່ໃນນີ້ກະດີ. ຂ້ອຍກະຄິດເປັນຫ່ວງນຳພວກເຈົ້າທີ່ສຸດແຫຼະ. ມີແຕ່ກຳພ້າຢູ່ນະ ຄືນາງອັນອອນນີ້ກະກຳພ້າ ບັດນາງອັນລີກະກຳພ້າແມ່ບໍ່ມີຄືກັນ. ໂອ້ ພາກັນຢູ່ນຳກັນນີ້ແຫຼະ ຮັກແພງກັນ ມີຫຍັງກະແບ່ງປັນກັນກິນ. ມີແຕ່ອັນພໍ່ຫັ້ນກະ ເພິ່ນກະໄດ້ຢູ່ບໍ່ ແນວຢູ່ແນວກິນມາໃຫ້? ໄດ້ຢູ່ ເພິ່ນກະໄດ້ຢູ່ຊື່ໆ. ຄືວ່າແຫຼະເນາະ ລາວກະຄົນບໍ່ມີຄອບຄົວ ເຈົ້າວ່າລາວກະໂສດແຫຼະ. ລາວກະຫາໄປກະພໍປານນັ້ນແຫຼະເນາະ. ສົມມຸດວ່າໄດ້ສ່ຳໃດລາວກະກິນ ບໍ່ໄດ້ແລ້ວລາວກະເຊົາ ລາວກະຊິວ່າແຫຼະ ຜູ້ດຽວລາວ. ຜູ້ດຽວເຮັດນຳງົວແດ່. ເບິດຍັງຍາກນຳງົວນຳຄວາຍແດ່ ຫຼາຍອັນຫຼາຍຢ່າງລາວກະດີ. ຊ່ວງນີ້ເພິ່ນຝົນຕົກດິນແດ່ ເບິດງົວຄວາຍແດ່ເນາະ ລ້ຽງ. ລາວກະຊິບໍ່ໄດ້ຢູ່ແລ້ວ ແຕ່ລະມື້ກະຊິຢູ່ນຳງົວແຫຼະເນາະ. ເພິ່ນລ້ຽງງົວຄູ່ມື້ແຫຼະລາວກະດີ. ຝົນຕົກກະບໍ່ຢູ່ ຝົນຕົກກະບໍ່ໄດ້ຢູ່ແຫຼະ ຕີນນັ້ນຈົນຢາກເປື່ອຍພຸ້ນແຫຼະ. ເວົ້າຂໍໂທດນຳ FC ມັນຍາມນີ້ນ້ຳຄັນເດ້ເນາະ ຢາກກັດຕີນ. ໂດຍ. ແມ່ນແຫຼະ.